າຍກະ ມີດິນກໍສະບາຍຢູ່ ແບບເຮົາໄດ້ດິນເຮົາຊື່ໆນີ້ແຫຼະ ແບບເຮືອນເຮົາບໍ່ໄດ້ອີ່ຫຍັງ ເຮົາກໍມຸງໄປບັດອີ່ຫຍັງກໍໄດ້ສ່ຳນັ້ນ ພຽງເຮົາຢູ່ໄດ້ ໃບຄາຫຍັງກໍມີ. ອໍ ຄັນຊັ້ນເຮົາກໍ ແນວນີ້ກໍຢູ່ໄດ້ຊັ້ນ ຫຼືວ່າ ໂອ້ຍ ຕ້ອງການເຮັດໃບຂໍອີ່ຫຍັງກໍເຮັດເລີຍແບບນັ້ນ ຂໍແຕ່ໄດ້ດິນ. ໂດຍ ຂໍແຕ່ໄດ້ດິນ. ຄັນຊັ້ນກໍໄປຖາມເຂົາເຈົ້າ ເຂົາຊິຂາຍເທົ່າໃດເງິນ ເພາະວ່າງົບກໍມີໄດ້ສ່ວນໜຶ່ງກໍໄດ້ ເພາະວ່າວິວເຮົາກໍບໍ່ດີ ບໍ່ມີໃຜເຫັນແດ່ນະ. ເຈົ້າພຸດກໍກຳລັງມາຖ່າຍ. ປາໂທ້ ອີ່ຫຍັງນີ້? ຄັ້ງແລກບໍ່ ຫຼືວ່າເຄີຍມາ? ນີ້ໆ ປາໂທ້ ນີ້ໆ ທີມງານມາເບິ່ງນີ້ ບໍ່ຮູ້ວ່າເປັນສິ່ງທີ່ມີຊີວິດຫຼືບໍ່ພີ່ນ້ອງ ມັນເຕັມເລີຍ ປາໂທ້. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບ ບ່າວວົງ ບ່າວຝົນ ລາວໃຕ້ ມາເປັນສະພານບຸນໃຫ້ແມ່ພິມຄືເກົ່າພີ່ນ້ອງເນາະ. ນີ້ເອົາເຄື່ອງໄປໃຫ້ແມ່ຂອງນ້ອງສີດາພີ່ນ້ອງເນາະ ແຕ່ວ່ານ້ອງສີດາກໍໄປຮຽນໜັງສືລຽບຮ້ອຍພີ່ນ້ອງເນາະ. ເຮົາກໍຊິໄປມອບໃຫ້ແມ່ນ້ອງສີດາ ເພາະວ່າເຄື່ອງກໍເປັນເຄື່ອງຂອງແມ່ນ້ອງສີດາແຫຼະພີ່ນ້ອງເນາະ. ຊິເປັນແນວໃດໃຫ້ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມໄປນຳກັນເລີຍພີ່ນ້ອງເນາະ. ໄປ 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 ທີມງານເຮົາ ຍ່າງທວນໆຢູ່ ຝົນຕົກນີ້ກໍໄດ້ນະ ບໍ່ວ່າກັນ ເພາະວ່າເຮົາກໍມາເປັນສະພານບຸນໃຫ້ ຕົກແຮງສ່ຳໃດເຮົາກໍຢຸດ ຝົນບໍ່ຕົກເຮົາກໍໄປ ເບິດແຕ່ສ່ຳນັ້ນໃນວຽກງານນີ້ກໍໄດ້. ເຈາະແບບເປັນທີມເລີຍພີ່ນ້ອງ. ໂດຍ ຜູ້ວົງ ສະບາຍດີ. FC ທຸກທ່ານ. ເອົາໄມ້ໃຫ້ໃສ່ມື້ນີ້ແຫຼະ ມື້ດຽວ ຈັກໜ້ອຍກໍຂໍຄືນ. ຝັ່ງໄທຝັ່ງລາວກໍຢູ່ໃນຕ່າງປະເທດ ຂໍສະບາຍດີສະຫວັດດີເດີ ໝົດສຸຄູ່ສຸຄົນ. ນ້ອງສີດາເດ້ ໄປຮຽນ ໄປຮຽນນະ. ໂດຍ ບ່າວຝົນຈະອັນນັ້ນໃຫ້ແລ້ວບໍ່? ເຂັມຂັດ ໃຫ້ແລ້ວ ຄືວ່າຍັງບໍ່ທັນໃຫ້. ຈົນຊິປິດຮຽນແລ້ວຊິໄປໃຫ້ບໍ່? ບໍ່ໄດ້ເດ້ ນ້ອງເອີຍ. ຄືວ່າໄດ້ສຽງຢູ່ຈາກເດີເທບ ນີ້ບໍ່ເຮືອນ ບໍ່ ແມ່ນ ອັນນີ້ເຮືອນຄົວພີ່ນ້ອງ ອັນນີ້ເຮືອນຄົວ. ບາງຄົນບໍ່ເຄີຍມາຄືກັນ ຢູ່ບ້ານດຽວແຕ່ບໍ່ເຄີຍມາ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຊົ້າ? ຕົ້ມເຂົ້າ ເຂົ້າປຽກ. ຕົ້ມເຂົ້າປຽກ ອາຮ່ອງພາສາເຮົາ. ອາຮ່ອງ ກັບຫຍັງ? ກໍໃສ່ອັນນີ້ເດ້ ຍອດ ຈັກກໍບໍ່ຈັກ ບໍ່ຮູ້. ບໍ່ໄດ້ໃສ່ຊີ້ນໃສ່ຫຍັງບໍ່? ໃສ່ກະດູກ ອັນນັ້ນ ຊີ້ນໝູປ່າ ກະດູກ. ກະດູກເນາະ ຂອງເຂົາໃຫ້ ເຂົາເອົາໃຫ້. ໄດ້ກິນໝູປ່າພຸ້ນເນາະ? ໂດຍ ເຂົາເອົາໃຫ້. ຈ້າ ລາວວ່າ ມີແຕ່ກະດູກນີ້ ໄປຫາໄປຫຍັງ. ໂອ້ ເພິ່ນພີ່ນ້ອງບໍ່? ເພິ່ນໄດ້ເພິ່ນກໍ ໂດຍ ນີ້. ໂອ້ ດຽວໆ ຖ່າຍຄລິບເປັນຫຼັກຖານກ່ອນພີ່ນ້ອງເນາະ. ໄດ້ແລ້ວ. ໂອ້ ອາຫານດີ ແຊບໄດ໋ສ່ຳນີ້ ສຳລັບບ່າວເຈັບນີ້ສຸດຍອດແລ້ວ. ອາຫານພື້ນບ້ານພີ່ນ້ອງເອີຍ ໄດ້ອາຫານດີກໍມາເຮັດແບບພື້ນບ້ານຄືເກົ່າເນາະ. ໂດຍ ແມ່ນ ກໍກິນແບບບ້ານໆເຮົານີ້ລະ. ມັນກໍແຊບແຕ່ແຊບ. ແມ່ນໆ ກິນແບບ ຂຶ້ນກັບຜູ້ມັກເນາະ ບ່າວເຈັບ ບ່າວວົງ. ແມ່ນ ຈ້າ ຈ້າ ບາງຄົນຕໍ່ໃຫ້ເປັນຊີ້ນ ເຂົາບໍ່ມັກມັນກໍບໍ່ແຊບ ແມ່ນແຕ່ວ່າ ແມ່ນ ແຕ່ເຂົາກໍກິນ. ໂອເຄ ໂອ້ ສີດາເປັນຈັ່ງໃດ ນ້ອງສີດາໄປ ໄປຮຽນ. ໂດຍ ໂອ້ ໄປໂຮງຮຽນເນາະ. ແມ່ນແລ້ວ ມື້ນີ້ມື້ວັນພຸດເນາະ. ໂດຍ ຍັງບໍ່ທັນເປັນມື້ ຕອນແລງກໍອອກແຮງງານ. ຍັງໄປຮຽນຢູ່ພີ່ນ້ອງເອີຍ ຝົນກໍຕົກມາກໍຖືວ່າກໍບໍ່ໄດ້ຂາດຮຽນເນາະ. ໂດຍ ໄປດີຢູ່ບໍ່? ເປັນຈັ່ງໃດສະພາບນ້ອງເອີຍ? ໄປດີແຫຼະ ຫາກແບບບໍ່ ບ່າວພົນຊື້ບໍ່ຖືກ. ແນວໃດ? ເຂົາຕັດຄະແນນ ເຂົາວ່າບໍ່ແມ່ນ ມ.4 ມ.5 ເພິ່ນ. ມັນບໍ່ກ່ຽວຕິບໍ່? ເຈົ້າວ່າຕັດຄະແນນ ບໍ່ເຂົ້າໃຈ. ເຂົາວ່າໂບສີແດງ ເຂົາວ່າ ມໍໜຶ່ງໃສ່ບໍ່ໄດ້ ໂບສີແດງ. ສີຟ້າບໍ່? ໂດຍ ສີຟ້າ ມໍໜຶ່ງ. ອ້າວ ບໍ່ ນ້ອງມີແນວຂ້ອງໃຈຫັ້ນນະ ຢາກຖາມວ່າ ບໍ່ໃສ່ເຂັມຂັດນີ້ ເຂົາຕັດຄະແນນບໍ່? ໂດຍ ເຂົາວ່າບໍ່ລະບຽບ. ບໍ່ ເຮົາຄິດວ່າຈັ່ງຊີ້ ເຂົາຕ້ອງອະນຸຍາດໃຫ້ ຕົວຢ່າງວ່າຄົນທີ່ບໍ່ມີຫັ້ນນະ ແມ່ນ ຊິໃຫ້ແບບ ໂດຍ ເພີເຟັກ ແລະ ແບບມີຄົບຊຸດ ມັນກໍຍາກ. ເຮົາວ່າເຮົາຂໍແລ້ວ ນາຍຄູຫຍັງ ເຮົາວ່າບໍ່ມີ ແບບສາວຄູ ເຮົາວ່າບໍ່ມີ ເຮົາບໍ່ມີເງິນ ເພິ່ນວ່າບໍ່ລະບຽບ ນ້ອງສີດາ ເພິ່ນເວົ້າແນວນັ້ນ. ມັນບໍ່ເວົ້າເລື່ອງລະບຽບຫັ້ນນະ ມັນເວົ້າເລື່ອງມີເງິນຫຼືບໍ່ມີເງິນ. ໂດຍ ນີ້ກໍຄືເຮົາກໍເຄີຍຮຽນ ຄັນເວົ້າເລື່ອງກົດນີ້ ໂຮງຮຽນຊົນເຜົ່ານີ້ ກົດນີ້ໜັກທີ່ສຸດເລີຍ ຖ້າກ່ຽວກັບໂຮງຮຽນ ແຕ່ວ່າຄັນບໍ່ມີແລ້ວເຂົາອະນຸຍາດໃຫ້. ນ້ອງສີດາເນາະ ພີ່ນ້ອງເນາະ. ເອົາ ບໍ່ເວົ້າ ມີແຕ່ວ່າ ເອົາ ຢ່າ ມີແຕ່ວ່າມື້ໜ້າຊິຊື້ມາໃຫ້ ຂອງບ່າວຝົນກໍບໍ່ຮູ້ເດ້ວ່າສີຫຍັງ ສີຫຍັງ. ໂດຍ ຈະຊື້ໂບ ບໍ່ເກັບ. ໂອ້ ເປັນໂບແບບອັນນັ້ນບໍ່? ເຮົາບໍ່ຮູ້ເດ້. ແມ່ນ ເພາະວ່າເຮົາກໍ ໂບເຍົາວະຊົນອີ່ຫຍັງຫັ້ນຕິ? ສີຟ້າ. ເອີ ເສື້ອ ເປັນເສື້ອເຍົາວະຊົນ ເສື້ອຂາວ ແລ້ວກໍໃສ່ຕິດໂບບໍ່? ບໍ່ ເຂົາໃສ່ຜົມ ໂບເຂົາໃສ່ຜົມ. ເອີ ແຕ່ວ່ານ້ອງຊື້ ເປັນສີຫຍັງ? ເຮົາຊື້ສີແດງ. ເຮົາຊື້ສີແດງເນາະ. ໂດຍ ເພາະວ່າເພິ່ນກໍບໍ່ໄດ້ແຈ້ງວ່າສີຫຍັງຫັ້ນນະ ເຮົາກໍຄິດວ່າສີແດງ. ເຮົາກໍບໍ່ຮູ້. ເອົາ ກໍຊິບໍ່ເປັນອັນບັນຫາຫຍັງດອກເນາະ. ແມ່ພິມລາວແຊັດມາກໍວ່າຊິໃຫ້ຊື້ອັນ ນະ ສຳຄັນວ່າເພິ່ນໄປໂຮງຮຽນດີບໍ່ເນາະ? ເພິ່ນຕັ້ງໃຈຮຽນບໍ່? ໄປ ໂດຍ ບໍ່ໄດ້ຄ່ອຍຂາດບໍ່? ບໍ່ ບໍ່ໄດ້ຂາດ. ເອີ ແມ່ນ ໄປປະຈຳຢູ່ເນາະ. ຫຼັກໆທີ່ສຸດກໍຄືແບບຢູ່ໂຮງຮຽນ ໜຶ່ງແມ່ນຕັ້ງໃຈຮ່ຳຮຽນ ແລ້ວກໍຄ້າຍໆກໍຄືແບບເປັນຄົນດີນະ ຮຽນໃຫ້ເກັ່ງ ກໍສ່ຳນັ້ນແຫຼະ. ເປົ້າໝາຍຫຼັກຂອງການສຶກສານະ. ແມ່ນ. ແຕ່ງໂຕນີ້ກໍສຳຄັນຢູ່ ແຕ່ວ່າຄັນບໍ່ມີກໍບໍ່ເປັນຫຍັງ. ແມ່ນໆ. ບໍ່ມີອີ່ຫຼີ ບໍ່ໃສ່ເກີບກໍບໍ່ເປັນຫຍັງ ຄັນບໍ່ມີເດ້ ຄັນເວົ້າເລື່ອງບໍ່ມີນີ້ ອະນຸຍາດໃຫ້ເບິດນະ ແບບນັ້ນ. ເອົາ ໂອເຄ ບໍ່ໃຫ້ເວົ້າຫຼາຍໃຫຍ່ຫ່າງ ອ້າຍວົງມອບອັນນີ້ແດ່. ມີແຕ່ນັ້ນ ມີແຕ່ຢາກຝາກແຫຼະ. ເອົາ ມີແຕ່ມື້ນີ້ກໍໄດ້ເຄື່ອງເລັກໆນ້ອຍໆເນາະ ມາ ເຄື່ອງໃຜລະ ວ່າຈະ ແມ່ພິມ ແມ່ພິມເນາະ. ໂດຍ. ເຄື່ອງແມ່ພິມເດີ ເອົາມາມອບແດ່ ກໍມອບນຳກັນຫັ້ນແຫຼະ ເບິດສາມຄົນນີ້ເນາະ. ທາງເຮົາກໍບໍ່ຮູ້ວ່າມີຫຍັງ. ເອີ ຂອບໃຈ. ມີແຕ່ໃຫ້ແກະເບິ່ງວ່າມີຫຍັງແດ່. ເອື້ອຍແກະເບິ່ງ. ຕົວນີ້ນີ້ນ້ອງສີດາ ນີ້ເປັນຊື່ແລ້ວ. ຕົວນີ້ຂອງນ້ອງ ນີ້ແຈ່ວ ບໍ່ຮູ້ວ່າມັກຫຼືບໍ່. ສົ່ງ ນີ້ເສື້ອ ມີເຄື່ອງ ນີ້ ອັນນີ້ງາມນີ້ ໃໝ່ໆ ໃຫ້ຜົວພໍດີ. ເອົາທີ່ເພິ່ນມອບໃຫ້ ຖືວ່າເປັນກະຖົງເລີຍເນາະ ເປັນແພັກເລີຍ ກໍມີຫຼາຍແບບເນາະ. ແມ່ນ ໆ ຕາມທີ່ເຫັນນຳກັນໃນພາບເລີຍ. ນີ້ ຕົວນີ້ນີ້ ຕົວນີ້ເອື້ອຍພໍດີເດ້ ຕົວນີ້ເນາະ ໂຕໃຫຍ່ ພໍດີ. ກໍຍັງຖືວ່າເບິ່ງນີ້ກໍໂອເຄເບິດໄດ໋ນີ້ເນາະ. ງາມ ໂອເຄ ມື້ໜຶ່ງຫຼືມື້ສອງບໍ່ເຈ້? ມື້ໜຶ່ງຫັ້ນແຫຼະນີ້. ຈັ່ງວ່າ ໂອ້ ຍັງງາມເລີຍໄດ໋ນີ້ພີ່ນ້ອງ. ເບິ່ງບໍ່ ມັນກໍຄືວ່າເບິ່ງ ມັນສົດໃສດີ ໜ້າຊິເປັນມື້ໜຶ່ງເນາະ. ມື້ໜຶ່ງ ມື້ໜຶ່ງ ສີໂທນ ມັນຈະ ມັນຕ່າງດອກ ກັບມື້ສອງມັນກໍສີມັນຢາກຕົກໄປຈັກໜ່ອຍແມ່ນບໍ່? ແມ່ນ. ນີ້ມັນຈະ ເຮົາເບິ່ງມັນກໍຍັງຄົງຄວາມງາມຢູ່ນະ ສາວ່າຊັ້ນຊະ ຍັງບໍ່ທັນໄດ້ຜ່ານການຕົບຊັກຈັກເທື່ອນະ. ມັນກໍ ນີ້ໆໆ ງາມເລີຍພີ່ນ້ອງເອີຍ. ຍອດ ຫຼາຍໂຕເຕີບເນາະ. ເຄື່ອງກິລາ ນ້ອງສີດາພິເສດເບິດຕົວນີ້ ສີດາ. ໂດຍ ກຳລັງ ສີດານະ ແລະ ຄືເພິ່ນມອບເຄື່ອງນຸ່ງຂອງຖື ຖືວ່າຈຳເປັນເນາະ ບໍ່ໄດ້ວ່າໄດ້ນຸ່ງໄປ. ຄັນຊື້ທາງບ້ານເຮົານີ້ກໍເບິດຫຼາຍເຕີບເດ້ນີ້ ຫຼາຍແສນເດ້ ບໍ່ເຈັບ. ແມ່ນ ໂອ້ ຫຼາຍເຕີບ ຫຼາຍເຕີບເດ້ ໂຕໜຶ່ງ 400-500 ບາດ ເປັນປະຈັກ. ແມ່ນ. ເພາະວ່າບ້ານເຮົາຕົກມາ ຮ້ານ ຮູ້ສຶກວ່າເທ່ ບ້ານເຮົາຂາຍຫັ້ນນະ ປະມານນັ້ນເດ້. ທີມງານບໍ່ໄດ້ມາຫາບໍ່? ບໍ່. ຄືວ່າທີມງານມາຫາ ເງິນຂອງແມ່ ຂອງເອື້ອຍເພິ່ນກໍຍັງຢູ່ພີ່ນ້ອງເນາະ ຄືເກົ່າ ແຕ່ວ່າຊິຫັກບາງສ່ວນເອົາຊື້ໂບຊື້ຫຍັງນະ. ໂດຍ. ແລ້ວກໍເອົາເງິນສົດໃຫ້ມື້ນັ້ນແດ່ນະ. ມີແຕ່ວ່າບັດໜ້າເຮົາຊິມາກໍຊິມາໃຫ້ເລີຍ ເພາະວ່າກໍຜູ້ໃຫຍ່ກໍມິດຢູ່ເນາະ. ມີເທື່ອໜຶ່ງບ່າວຕູນມາຫາ. ມີບໍ່? ມີ. ເພິ່ນມາຖາມເຮົາໄດ້ບໍ່ດິນອີ່ຫຍັງ ແບບຜູ້ໃຫຍ່ວ່າ ຄັນມີດິນພີ່ນ້ອງໃຫ້ຊື່ໆ ແບບເຂົາຊິຊ່ວຍເຫຼືອທາງຜູ້ໃຫຍ່ເຂົາວ່າ. ແມ່ນ ແບບນັ້ນ. ຫາກເຮົາບໍ່ມີດິນ. ຫັ້ນແຫຼະ ບັນຫາມັນດິນມັນແພງຫັ້ນນະ ຄືເຮົາເວົ້າກັບໄອ້ວົງຊຸດນັ້ນເນາະ ສ່ຳຊາຊິໄດ້ດິນມັນຍາກ ຄັນແບບວ່າມີດິນເຮັດ ເຮັດເຮືອນສ່ຳໃດສ່ຳໜຶ່ງກໍໜ້າຈະໄດ້ຫັ້ນນະ ຄິດວ່ານະ ສ່ຳນອນໄດ້ຢູ່ໄດ້ນະ ແຕ່ວ່າມັນໄປຊື້ດິນ ດິນມັນຫຼັກໝື່ນ ຫຼາຍໝື່ນເລີຍນະ ລະດັບ 50,000 ພຸ້ນດິນນະ. ດິນ ບໍ່ຮູ້ ເຮົາບໍ່ໄດ້ເວົ້າເລື່ອງດິນນະ ເຮົາວ່າແບບ ຕົວຢ່າງວ່າຄັນເອື້ອຍມີດິນນະນະ ເຮົາກະພໍມີງົບໜ້ອຍໜຶ່ງ ແບບສົມທົບກັນ ທຳອິດວ່ານ້ອຍ ບາງທີມີຜູ້ໃຫຍ່ໃຈບຸນຈາກທ່ານອື່ນຢາກມາຊ່ອຍສົມທົບ ສົມທົບ ມັນກະເຮັດໄດ້ຫັ້ນນະ ເຮົາກະເຮັດໄປກ່ອນເທື່ອລະໜ້ອຍນະ ວ່າມັນຊິເຮັດບາດດຽວນະ ແບບນັ້ນ ແຕ່ວ່ານີ້ມັນບໍ່ມີດິນ ມັນກະຍາກ ເງິນເຮົາມັນບໍ່ພໍ ນຳເຮົາກະ ອັນນີ້ຂ້ອຍລອງໄປຂໍນຳພີ່ນ້ອງເຂົາວ່າ ສ່ຳແບບເຮົາຕິດໜີ້ ແບບແນວບ່າວຕູນບອກເຮົາ ເຮົາຖາມ ເຮົາວ່າເຮົາຕິດ ພີ່ນ້ອງເພິ່ນວ່າໃຫ້ຢູ່ ຄັນມີເທື່ອລະເລັກເທື່ອລະນ້ອຍເຮົາໃຫ້. ຄັນຕິດໜີ້ມັນຊິຫຍຸ້ງເອື້ອຍຄືເກົ່າຫັ້ນແຫຼະ ບັດໃຊ້ໜີ້ບໍ່ໄດ້ກະນະ ຕິດໜີ້ມັນຍາກ ແຕ່ວ່າຄັນແນວໃດສະບາຍໃຈກະເຮັດເອົາ ແນວໃດມັນຊິໄດ້ນະ ຊິເວົ້າໄດ້ ຄັນເຮົານີ້ບໍ່ກ້າຕິດໜີ້ເດ້. ຄວາມຈຳເປັນແຫຼະ ບໍ່ມີດິນອີ່ຫຍັງ ບໍ່ມີດິນຢູ່. ຄັບແຄບເນາະ ແຖວນີ້ກໍນະ ຄັບແຄບ ບໍ່ມີດິນ ເປັນເຮືອນເນາະ ຄິດວ່າໄດ້ປັນກັບພີ່ນ້ອງອີ່ຫຍັງຈັກໜ້ອຍໜຶ່ງນະ ພີ່ນ້ອງບໍ່ມີບໍ່ ພີ່ນ້ອງອີ່ຫຍັງ? ບໍ່. ພີ່ນ້ອງກໍບໍ່ເອົາໃຫ້ນະ ບາງທີພີ່ນ້ອງກໍບໍ່ມີຄືກັນນະ ບໍ່ມີແຫຼະ ມີແຕ່ພຽງເຂົາຢູ່ໄດ້ຄືກັນ. ອັນນີ້ກໍພີ່ນ້ອງ ມີແຕ່ວ່າເຮັດແນວໃດກໍໄດ້ຊັ້ນ ຫາດິນ ແຕ່ວ່າຄັນເອົາເງິນນຳເບົາເຈັບນີ້ໄປຊື້ ກໍເບິດໄດ້ແຕ່ດິນນັ້ນແຫຼະ ເຮືອນກໍບໍ່ຈັກຊິດຳເນີນຕໍ່ ຄັນເອົາງົບນຳເຮົານີ້ໄປດຳເນີນຕໍ່ນີ້ໄດ້ແບບນັ້ນ ຄັນແບບໃຫ້ຈ່າຍອັນນັ້ນ ເຮົາບໍ່ຈັກຊິດຳເນີນ ໄດ້ແຕ່ດິນຊື່ໆ ເຮົາກໍຢູ່ແບບນັ້ນ. ຄັນມີດິນກໍສະບາຍຢູ່ໜ້ອຍໜຶ່ງ ບໍ່ຫຼາຍກໍ ມີດິນກໍສະບາຍຢູ່ ແບບເຮົາໄດ້ດິນເຮົາຊື່ໆນີ້ແຫຼະ ແບບເຮືອນເຮົາບໍ່ໄດ້ອີ່ຫຍັງ ເຮົາກໍມຸງໄປບັດອີ່ຫຍັງກໍໄດ້ສ່ຳນັ້ນ ພຽງເຮົາຢູ່ໄດ້ ໃບຂໍຫຍັງກໍມີ. ອໍ ຄັນຊັ້ນເຮົາກໍ ແນວນີ້ກໍຢູ່ໄດ້ຊັ້ນ ຫຼືວ່າ ໂອ້ຍ ຕ້ອງການເຮັດໃບຂໍອີ່ຫຍັງກໍເຮັດເລີຍແບບນັ້ນ ຂໍແຕ່ໄດ້ດິນ. ໂດຍ ຂໍແຕ່ໄດ້ດິນ. ຄັນຊັ້ນກໍໄປຖາມເຂົາເຈົ້າ ເຂົາຊິຂາຍເທົ່າໃດເງິນ ເພາະວ່າງົບກໍມີໄດ້ສ່ວນໜຶ່ງ ກໍລອງໄປຖາມວ່າລາຄາເທົ່າໃດ. ເຂົາຂາຍ 25 ລ້ານ ເຂົາຂາຍ ແບບຂ້ອຍຂໍ 40,000 ປາຍນະ ຂ້ອຍຂໍ ຂ້ອຍວ່າສ່ຳ 15 ລ້ານ. 15 ລ້ານກໍຫາເພີ່ມອີກ ຄັນຢາກໄດ້ດິນອີ່ຫຼີເນາະ ບໍ່ຮູ້ວ່າມັນໃຫຍ່ສ່ຳໃດດິນນະ. ຈັກແມັດດິນ? ປະມານ 13 ບໍ່ 13 13 ຄູນ 13. ໂດຍ. ດິນແຖວໃດ? ຢູ່ພຸ້ນ. ແຖວໃກ້ໆນີ້ບໍ່? ໂດຍ. ແຖວໃດເດ້? ແຖວ ດິນຢູ່ສວນກາເຟເຂົາຢູ່ຫັ້ນ. ໂອ້ ມັນໃກ້ເດ້. ບໍ່ໄກບ່ອນເຮືອນເຂົາຢູ່. ໂດຍ ຫຼັງເຮືອນນາບ່າວ. ຢູ່ໃສ? ແຖວເຮືອນນາງຽນບໍ່? ໂດຍ. ລົງລຸ່ມເນາະ. ໂດຍ. ມັນກະບໍ່ຄັກຫັ້ນແຫຼະ ໄປຢູ່ລຸ່ມ ແນວໃດກໍແລ້ວແຕ່ ມັນຂຶ້ນກັບຜູ້ຢູ່ຫັ້ນນະ. ມີແຕ່ວ່າຖາມກໍໄດ້ ມື້ໜ້າເຮົາຊິເອົາເງິນໃຫ້ກໍໄດ້ ແຕ່ວ່າແນວໃດກໍໄດ້ ຕັດສິນໃຈເອົາເອງ ແລ້ວກໍລົມຫຼັງໄມນຳ. ໃນຄລິບກໍມັນຊິຍືດຊິຍາວ ເວົ້າແຕ່ເລື່ອງເກົ່າ ເລື່ອງເກົ່າເອົານະ. ມີແຕ່ຢາກໃຫ້ ຄັນມີງົບກໍໃຫ້ພວກທີມງານບ່າວເຈັບ ບ່າວພອນ ບ່າວໄອ້ພູນີ້ແຫຼະ ໄປເບິ່ງນຳກັນ ໄປຊົມດິນດອນ. ມັນກໍ ເຮົາມີງົບແຕ່ສ່ຳນັ້ນນະ ເຮົາບໍ່ຈັກຊິວ່າ ຜູ້ໃຫຍ່ກໍມິດຄືກັນນະ ຊ່ວງນີ້ກໍໄດ້ ເພາະວ່າວິວເຮົາກໍບໍ່ດີ ບໍ່ມີໃຜເຫັນແດ່ນະ. ເຈົ້າພຸດກໍກຳລັງມາຖ່າຍ. ປາໂທ້ ອີຫຍັງນີ້? ຄັ້ງແລກບໍ່ ຫຼືວ່າເຄີຍມາ? ນີ້ໆ ປາໂທ້ ນີ້ໆ ທີມງານມາເບິ່ງນີ້. ບໍ່ຮູ້ວ່າເປັນສິ່ງທີ່ມີຊີວິດຫຼືບໍ່ພີ່ນ້ອງ ມັນຕີງເຕັມເລີຍ. ປາດໂທ້ ເຕັມເລີຍນີ້ນະ. ໄປ ບາດນີ້ ມີແຕ່ວ່າໃຫ້ເອື້ອຍ ນຳສະເໜີຫັ້ນແຫຼະ. ຂອບອົກຂອບໃຈແມ່ເພິ່ນ ຝາກ ຂອບອົກຂອບໃຈ ແລ້ວກໍຂອບບຸນຂອບຄຸນແມ່ພິມເພິ່ນທີ່ສົ່ງເຄື່ອງມາໃຫ້ ແລ້ວກໍແຈ່ວຈຸອີ່ຫຍັງກໍແລ້ວແຕ່. ຂອບຄຸນຂອບບຸນເດີເອື້ອຍພິມທີ່ສົ່ງໃຫ້ເຄື່ອງ ໃຫ້ນ້ອງສີດາ ກໍໃຫ້ນ້ອງແດ່ ແຈ່ວນຳ. ຂອບໃຈຫຼາຍໆ ໃຫ້ແມ່ພິມລ່ຳລວຍ ໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ໃຫ້ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ ສາທຸ ໃຫ້ເອື້ອຍພິມ. ຝົນຕົກມັນກະຄືອັນນີ້ໄດ້ດັງໄຟຍາກບັດນີ້. ສະພາບອາກາດກໍອອກ ຕົກແຕ່ເຊົ້າເລີຍພີ່ນ້ອງ ບໍ່ທັນເອືອດ ບໍ່ທັນເຊົາ. ຕິດກັບຫ້ອງນ້ຳເລີຍພີ່ນ້ອງນະ. ຄືວ່າອັນນັ້ນແຫຼະ ຈັ່ງໃດແຫຼະ ຕາມເຈດຕະນາເພິ່ນກໍຢາກມາໃຫ້ມອບເຄື່ອງເທົ່ານັ້ນຕິ. ແມ່ນ ໆ ແລ້ວກໍມາອັບເດດວ່ານ້ອງສີລາເປັນໃຈຈັ່ງໃດ. ແມ່ນໆ ຮູ້ຊັ້ນລະເນາະ. ໂດຍ ມີແຕ່ຝາກຈັ່ງຊັ້ນແຫຼະ ມີແຕ່ວ່າໃຫ້ຕິດຕາມ ຕິດຕາມເລື່ອງນ້ອງສີລາຫັ້ນແຫຼະ ເພາະວ່າເພິ່ນຮຽນຫັ້ນແຫຼະ ເພິ່ນຮຽນໜັງສືແລ້ວ ສຳຄັນກໍຜູ້ປົກຄອງເນາະ ໂດຍ ໃຫ້ເບິ່ງນຳວ່າລາວໄປໂຮງຮຽນແທ້ບໍ່ ອີຫຍັງຫັ້ນນະ. ໂດຍ ເຂົ້າຫ້ອງບໍ່ ບາງເທື່ອໄປໂຮງຮຽນແລ້ວບໍ່ເຂົ້າຫ້ອງຮຽນກໍມີໄດ໋. ໂດຍ ກໍຕິດຕາມນຳເດີ. ໂດຍ ໃຫ້ເບິ່ງນຳວ່າເພິ່ນມາແລ້ວກໍຮຽນໃນໂຮງຮຽນແລ້ວ ແລ້ວກໍອອກມາເຮືອນມາຊານຕອນແລງກໍໃຫ້ເພິ່ນຮຽນໜັງສືອີກເນາະ. ໂດຍ ໃຫ້ເພິ່ນຮຽນໜັງສືຕື່ມໄດ໋. ນອກຈາກຮຽນຢູ່ໂຮງຮຽນກໍມາເຮືອນມາຊານກໍຕ້ອງທົບທວນບົດຮຽນ ພານ້ອງເພິ່ນຮຽນຕື່ມເດີ. ໂດຍ ໂດຍ ຕິດຕາມແຕ່ງ ເພາະວ່າຜູ້ໃຫຍ່ໃຈບຸນເພິ່ນກໍດີໃຈເຫັນນ້ອງໄປຮຽນ ໄດ້ຮຽນແທ້ບໍ່ ໄດ້ເຂົ້າໂຮງຮຽນ ໄດ້ຕັ້ງໃຈຮຽນບໍ່ ອີຫຍັງຫັ້ນນະ ເພິ່ນຢາກເຫັນ ຮູ້ວ່າຜົນການຮຽນເປັນຈັ່ງໃດຈັ່ງໃດເນາະ. ໂດຍ ໃຫ້ອັບເດດໃຫ້ທີ່ຜູ້ໃຫຍ່ໃຈບຸນຫັ້ນເພິ່ນໄດ້ຕິດຕາມໄດ້ເຫັນ ເພິ່ນກໍດີໃຈ ເພາະວ່າເພິ່ນໄດ້ສົ່ງເຄື່ອງ ສົ່ງເອົາຊຸດການຮຽນການອັນນັ້ນມາ ອຸປະກອນການຮຽນຄົບຊຸດເນາະ. ອຸປະກອນນີ້ ແມ່ນໆ ອ້າຍວົງເປັນຄົນຊື້ ບໍ່ແມ່ນຜູ້ໃຫຍ່ດອກ. ແມ່ນ ກໍມີປະສົມກັນ ແມ່ນ ບ່າວເອງກໍໄດ້ປະກອບສ່ວນ ສ່ວນໜຶ່ງກໍຢາກມາຕິດຕາມວ່າເພິ່ນເປັນຈັ່ງໃດ ເພິ່ນຮຽນບໍ່ເນາະ. ຜູ້ໃຫຍ່ໃຈບຸນກໍເພິ່ນກໍຊ່ອຍຫັ້ນນະ ໃຫ້ຢູ່ນຳກັນເນາະ. ໂດຍ ມີແຕ່ຝາກໄວ້ສ່ຳນັ້ນເດີ. ໂດຍ ມີແຮງກໍຂອບໃຈຫຼາຍໆ ໂອກາດໜ້າກໍຊິມາ. ວັນເກີດເພິ່ນກໍຊິຮອດແລ້ວ. ໂອ້ ຊິຮອດວັນເກີດບໍ່? ໂດຍ ວັນທີ 28 28 ນີ້ບໍ່? ໂດຍ. ໂອ້ ມື້ນີ້ເທົ່າໃດລະ? 20 ເທົ່າໃດລະ? ພໍດີເລີຍ ຊິໄປຫາວັນທີ 28 ມາມອບເງິນຄຳອີຫຍັງ. ເຈົ້າ ເຈົ້າ ແມ່ຊິມາ ມາໃໝ່ອີກບາດໜຶ່ງເນາະ. ໂດຍ ໂດຍ ມໍ່ໆ ນີ້ແຫຼະ. ວັນທີ 28 ໂດຍ ໂດຍ ໂອເຄ ມີແຕ່ວ່າຊິກັບກ່ອນເດີເອື້ອຍເດີ. ໂດຍ ບາຍບາຍເດີ. ເອົາໄມກ່ອນບາດນີ້. ບໍ່ ບໍ່ ກັບໄປເລີຍ. ກັບກ່ອນບາດນີ້. ໂດຍ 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 ທາງປອດໄພ. ໂດຍ ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນແມ່ພິມອີກເຊັ່ນເຄີຍເນາະ ທີ່ໄວ້ວາງໃຈທີມງານເຮົາເປັນສະພານບຸນຕະຫຼອດມາເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເດີແມ່ເດີນະ ສາທຸ. ເອົາ ຢູ່ດີມີແຮງພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ. ບ່າວເຈັບ ແລະກໍທີມງານຂໍໂຕກັບບ້ານກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເອົາ ບາຍບາຍເດີ.